ຍັງກິນມາອົມເຮົານີ້ ອົມເປລະ ອົມລຳແບລເດ້ ມາເຕ ອົມລຳແບລ ອົມລຳແບລ ເຮັດໂຫ ອົມລຳແບລ ອົມລຳແບລ ລຳແພນເຮົາ ເຮັດລະ ຫົວໜ້າການແພນເດີ ຖືວ່າຄືເຮົາມຸມອົມຈານັ້ນ ຄືຄົນເຮັດຕາ ເມື່ອປາກແບງ ຄືຍ່າງຈຸດມຸມຈາກຕາບ້ານກະຕ່າງຕອນ ຈຸດມຸມຕາຫ້ວຍ ຄືເພື່ອນປະມານ 14 ນາທີ ຍ່າງຈຸດ ຖືວ່າໃຊ້ເວລາ ມຸມໃຫ້ກະຍ່າງເກືອນ ບໍ່ເທື່ອຈະອ້ອນຈະລຽນເມະ ຈະມຸມເມະໄມ ເຢັນໆ ທຳມະຊາດ ທຳມະຊາດ ເປັນຫ້ວຍເປັນຮ່ອງ ຕົ້ນໄມ້ ຕຸດສະອອງນຳໆ ໂຫ ຄືກະນາຍກະຕັງ ເຮັດຈະແນ່ນະ ຈຸດມຸມ ເຮັດຕຸຕາ ໂຫ ສຸ ເຮັດຕາວຽງ ສຸ ວຽງຈັນ ສຸ ຊິຖ່າຍບໍ່ແຍງຕຸດສະອອງນຳໆ ຕາຕະເປາະອົມທີ່ ສຳພາດເອົາແມ່ ສຳພາດເອົາແມ່ ຈຸມມາແຍະແປລຈັກເມີະ ແຍະຢອມມຸມຕາອົມກິນເນາະ ກໍແຍະເລົ່າເລື່ອງຄວາມພາກພູມໃຈ ສັງທີ່ຢອມມຸມຕະກີ້ຈັກເມີະ ຫຼືວ່າອວດ ຫຼືວ່າແຍະຈຸ ອາສັງລົດເມີະ ຢອໂອຕະກີ້ໂອເມີະຜູ້ສຳພາດແຍະ ໂອກໍເລີະລະຍຳແລ້ວ ໂອກໍປະດາເກີຍຣອດຈັກເທື່ອ ປະດາເກີຍມຸມອົມກີ້ຈັກເທື່ອນັ້ນລະ ອົມລຳແບລ ອົມຫົວນີ້ ບໍ່ເລີະ ເລີະລະຍຳແລ້ວ ແຕ່ວ່າ ໂອ ຈຸຢາກສຳຜັດແບບບັນຍາກາດກໍມາກຸງບຣິເດ ຢັດດາມົກຍົງທົ່ງຈະລຸນີ້ ໂອກໍກູສຸດເດ້ ກູມຸມ ເພາະວ່າຍາມເຍອະໂອກໍເກີຍມຸມ ເກີຍມຸມມາເອືອກ ອົມກໍເອືອກດາອົມດິງ ລຳສະເໝີປະເມີ ທີ່ວ່າຈະລຳກວ່າແບບອົມອີກເອືອກແບບເຮັດດາບຣິ ເຮັດດາທຳມະຊາດເດ້ນີ້ ຄືລະຫວ່າງຄົນເດ້ກັບທຳມະຊາດນີ້ກໍພົວພັນເຍາະນີ້ ເມີ ເມີ ອັນນີ້ດຸຈາກທຳມະຊາດ ແລ້ວກໍຈະບໍ່ສົມດຸນກັບອັນນີ້ນີ້ ກໍເລີຍຈະຣາບ ກໍທັນສະໄໝມາກໂພດ ກໍວ່າເປີເລີະ ແຕ່ອັນຄົນຫັນໄວສຸດ ແຕ່ວ່າກີ້ນີ້ກໍຫັນກໍຈະຫັນຊ້າ ຕາມໂອຕະເກິດຊະ ຂອບໃຈນຳ ຂອບໃຈນຳບຸນມີ ຖືວ່າສຳພາດອ້ວນເດດເລື່ອງຄວາມ ອັນກໍເລົ່າເລື່ອງການສຳພາດເລື່ອງສັງຈຸດມຸມອົມ ຖືວ່າເລົ່າເລີະໄດ້ເຍືອມ ຕັ້ງແຕ່ກໍເຍອະ ແຕ່ກໍເຄີຍເອືອກອົມຕາອົມຕິງ ກໍມຸມອົມຕາຣອກ ຕາຈະ ນຳຕາອົມກອກ ຕາກຸງຕາກາງ ແຕ່ວ່າທີນີ້ກໍເລີະໄດ້ເຍືອມ ເຮົາແຕ່ຢາກຫວນຄືນອະດີດເດ້ ແຕ່ວ່າແຕ່ກໍມີການອວດການແກລນເມີແຫຼະ ມຸມດ້ວຍ ມຸມດ້ວຍຄວາມເລີະໄດ້ເຍືອມຫັ້ນແຫຼະ ບໍ່ເມື່ອລະອັນອື່ນແຫຼະ ເລີະສຸດເລີະໄດ້ເຍືອມຫັ້ນແຫຼະ ຄືຫຼັງກີ້ແຫຼະ ຄືເມື່ອຄູ່ເຮັດປະຈຳບ້ານ ເມື່ອກຸງກະຕ່າງຕຣອລ ຢາອັນຢາມຸມຕະກີ້ ຢາມຸມຕາອົມລຳແບລ ຫຼັງນີ້ມາອົມລຳແບລ ຈາກກຸງກະຕ່າງຕຣອລ ຈຸນີ້ປະມານ ຈຸປະມານ 3 ຫຼັກ ເອົາຄັນ 3 ຫຼັກ ແຕ່ເປັນເມີ ກໍມຸມຢໍ ກໍງັດ ກໍແຈບ ກໍຕອມ ງັດດາລອ ງັດດາລະຍຳ ຄືກະນາຍຕາວຽງຈູດກໍຕັ້ງເລົ່າຕັ້ງແຈບ ທີ່ກໍມຸມຕາອົມກອກ ມຸມໂຕນ້ຳປະປາ ອົມຜ່ານກັນ ກັນຕອງເລີະ ກໍນີ້ແຕ່ກໍມຸມກີ້ ແຕ່ກໍເລີະໄດ້ເຍືອມຊິນາຈິລອຍ ຈິກລັນແຫຼະ ນີ້ຄືເມື່ອແສງສີບຸນທັນນີ້ ນີ້ກໍຈະຢໍທ່ານໜຶ່ງ ຈະສຳຫຼວດແປລທຳມະຊາດຮ່ອງນີ້ ກໍຈະຫຼັງໃນທຳມະຊາດຮ່ອງ ຈະລອງຢໍລວກກັບເມື່ອຈຳໜ່າຍ ພັກເມື່ອກໍນີ້ຢ່າເລົ່ານະ ຢ່າມຈະຕາວຽງຢ່າເລົ່ານະ ປະເນີງ ປະເນີງກໍນີ້ເມື່ອ ອີລະເມີ ລະເມີ ລະເງີຍ ລະເງີຍ ສັງລາວກະໝູ. ບ້ານນ້ອງສິນກໍເອີ້ນລາພຸດ ລາພຸດ. ມັກໆແຫຼະ ຊິໄຄລວກທະໂຫກັບເມືອ ສັງອີເອາະ ອາເຊືອງໃນ. ອຸຣ ກະໝູເອນີ້ ຕ້ອງລາວອຸຣ. ອຸຣມາ ເຄື່ອງຄູເດ ກະໝູເອນີ້ແຫຼະ. ອຸຣ ອີລະເມີອຸຣ ອຸຣພຣອກ ເມື່ອມາອຸຣອັນອື່ນ ມາອຸຣພຣອກ. ເຊຍົນ ລຳສຸດ ລຳ ຄັກສຸດແລ້ວລະ ພໍແລ້ວ ພໍແລ້ວ. ມຸມລະຕິດ ພໍແລ້ວກໍອອດລໍເລີະໆ ກຽມຊິຍ່າງເກືອນແປ້ນນະ ຊິຕັ້ງເວລາຕະກີ້ລົດຕະດຶງ ປະມານ 3 ນາທີ. ສະບັງກໍຊິຍ່າງຢູ່ມຸມນີ້ເປາະ ສະບັງ ບັງກີ້. ສະບັງໃນເບມຸມລະ ສະບັງໃນເລື່ອງໜຶ່ງລະ ດາກຸ້ງໝົກວັດ ກຸ້ງໜຶ່ງວິສາ ກຸ້ງໝົກວັດ ປຸງກະຕັງຕຣອນເລີຍ. ສະກີ້ກໍມາ ເດືອດສັນດານລະ ມຸມອົມດາກຸ້ງກະຕັງຕຣອນລະ. ແຕ່ວ່າປະລາເກີຍ ນ້ອງກໍປະລາອະ ອົມທີ່ວ່ານ້ອງຕໍ່ກູດຕາກຸ້ງນີ້ ນ້ອງກໍປະລາອະ ແຕ່ວ່າ ຍັງບໍ່ ຄືນີ້ໂອຈິສຳພາດ. ກຸ້ງອີ່ມເໝີ ຊົນເຜົ່າມາ ຊົນເຜົ່າກະມຸ ຊົນເຜົ່າກະມຸເກລັດເອີ. ປະອາເຜົ່າເມືອງບາງປົນ ແລະ ຕາມອັນຍະຕະກຶດລາວ ອັນການທີ່ວ່າຢາກອາອົມຕະກີ້ນີ້ ຄວາມລາບຄວາມລຳບາກບໍ່ ທີ່ວ່າຢາກອາອົມຕະຈະນີ້? ຄືວ່າຕັ້ງລຳບາກ ຕັ້ງລຳບາກ ແຕ່ວ່າຕ້ອງອົດທົນນັ້ນແຫຼະ ອົດທົນ. ຍາມກະມະ ແລ້ວຍາມວ່າກະມະທີ່ວ່າກໍລຽນຕິດນີ້ ຕະກີ້ກໍຈະໃສ່ປະເບືອນເຕ້ ໃສ່ເບືອນບໍ່? ອົມຈະປີກ ອົມຈະ ອົມປີກ ອົມປີກຕະຫຼອດ. ນຳໄປກະມະຮອດໜັກນີ້ ອົມປີກ ນຳໄປຍໍນີ້ ຍືງອຍືນີ້ເທີ ມັນເສກະຕຸກມື້ນະ. ສຳລັບກ່ອນແຍະ ກ່ອນໜຶ່ມ ກ່ອນກຳນີ້ ຄິດວ່ານໍ ຢານີ້ ຄວາມສ່ຽງບໍ່ ທີ່ວ່າຈະເກີດມາ ແບບຢາ ແບບວ່າ ຄືບໍ່ເລົ່າມາ ມາອີເລົ່າມາຕະໂລລບໍ່ ແບບວ່າ ໂປລ ໂປລ ແບບໂປລດູຣດາຮົງມາ ຫຼືວ່າຈະອາມາ ແບບວ່າອາມາ ຜູ້ທີ່ວ່າໂຈນອາມານີ້ແນ່ ແບບຈະເກີດລະ ຢາກ່ອນແຍະນີ້ນະ ຢາອົມມາຈະອາໂຈນມາກຣຶບເຂົາງອດມານີ້ ແກ້ເຂົາງອດ. ທາງງອດຕະລະນີ້ ທາງອາເຮັດການ ໂອ້ ຫຼາຍເທື່ອ ທາງໂລງ ທາອົມສູ່ອົມຮອກນ້ຳ ມາຕ້ອງເຂົາກຣຶບຕ້ອງອັນຕຽງ ກະນີ້ຕະກີ້ ຕະກີ້ແທ້ ຈີຣີໄມ່ອາຕຽງ. ຖືວ່າກະນີ້ປະຄວາມສ່ຽງ ຍາມລະດູຝົນ ຢໍຍີຣ ຍີຣສຸດ ມາ ຄົນ ຄົນຄືຢໍກໍຫຼາຍຄົນ 10 20 ຄົນ ກໍໄປກະຕຸກຢໍກໍຈຶ່ງເງຍຢໍ ຈຶ່ງໂທຣຢໍເປັນແຖວເປັນຄິວ. ສ່ວນມາກກໍຍົງມະມາ ປະຊາຊົນຍົງມະຕາແຮມເອຕາກຸງນັ້ນ ເນາະ ກໍເສລັງອົມກີ ຈອງລັງອົມກີບໍ່? ສ່ວນຫຼາຍນຳລະດູແລ້ງເນາະ ເສອົມກີ. ເມື່ອມ່ອນນີ້ ສາມບ່ອນ ສາມບ່ອນ ແຕ່ວ່າເມື່ອບ່ອນ ຟາດບ່ອນນອກເຄື່ອງ ນອກເຄື່ອງ. ແລ້ວເພິ່ນສາມາດບໍ່ທີ່ວ່າເນາະ ຈະແຕ່ງມາເນາະ ລາວມານຳລິນມານີ້ ທີ່ວ່າຕໍ່ແບບວ່າກໍສົມບູນເລີຍ ແບບຖາວອນເລີຍນີ້ ສາມາດແຕ່ງເບືອນບໍ່? ໄມ່ສາມາດແຕ່ງເບືອນ ເພາະວ່າຄືເນາະເຮັດບ່ອນໝົກ ເຮັດບ່ອນໝົກ ເຮັດບ່ອນໝົກກຸ້ງ ເນາະເຮັດ ບ່ອນໝົກ ເນາະກໍເຄີຍແຕ່ງລະ. ເນາະເຄີຍແຕ່ງ ແຕ່ວ່າດຶງມີຮອດ ດຶງຮອດ ຮອດຕາກຸ້ງ ແລ້ວອົມມີຮອດ ແຫ້ງແລ້ງລະງັດ. ຖືວ່າບັນຫາຫຍຸ້ງຍາກມາກ ໂອ້ ອັນວ່າຈຸເດນີ້ ຈະມືກີຢໍ ກລຳເປັນກະຕຸກຢໍຈັ່ງກີ ຢໍເປັນສີ່ຫ້າກະຕຸກ. ຍາມອາງານອາມາ ຍາມອາວຽກມານີ້ ຖືວ່າຊິຫຍຸ້ງສຸດ ຖືວ່າ ຫຼືວ່າຕ້ອງເຕະກົ້ນຢໍ ໂດຍສະເພາະເລີຍ ຕັກໂດຍສະເພາະ. ສົມມຸດວ່າເປີດດອງເປີດແຈກໍຖືວ່າ ຄົນຂຶ້ນນີ້ ອັນໜ້າທີ່ຕົວຕັກອົມໂດຍສະເພາະເລີຍ ຈັບເປັນຫ້າກະຕຸກ ຫົກ ກລຳເປັນ 30 ກະຕຸກ ຢໍເປັນຫ້າຄົນ. ຊ່ວງອົມນີ້ດາກຸ້ງບໍ່ນີ້ກໍຮອດໃນຊ່ວງກະມະຊື່ໆ ຫຼືວ່າຊ່ວງລະດູແລ້ງ? ຍາມລະດູແລ້ງກໍແງະ ແງະແລ້ງ ກໍຮອດດາກຸ້ງໜຶ່ງນະ ແຕ່ອົມບໍ່ດາກຸ້ງນີ້ກໍຊິເບືອນອັນຊ່ວງລະດູມາຫາລະດູ ລະດູ ເຊລະດູ ເບືອນລະດູຝົນ ລະດູຝົນ ລະດູແລ້ງ ຕັ້ງແຕ່ເດືອນມາຮອດເດືອນມາ ຕັ້ງແຕ່ເດືອນ 6 6 ເດືອນ 7 ຈົນຮອດເດືອນ 12 ເດືອນ ຍາມນີ້ອົມແຮງ ຍາມນີ້ ອົມແຮງ. ແຕ່ວ່າເດືອນ 4 ເດືອນ 5 ຖືວ່າຂາດ ຈະເປັນຢ່າງອົມຫ້ວຍກີ້ລະ. ແຕ່ກີ້ບໍ່ຂາດຕິ ຕະຫຼອດປີເດ້. ແຕ່ວ່າລະດິນກໍຖືວ່າມີຂາດ ແບບ 2-3 ປີກໍແຫ້ງແລ້ງ ປະມານນີ້ລະ. ເບິ່ງນີ້ແຫຼະ ການທີ່ວ່າສະໂຣລົດກໍ ການສຳພາດກໍຈະເລີດເບິ່ງນີ້ ຍາມບັງນີ້ ກວຍປຶບຢາເມະ. ໂອ້ ຂອບໃຈ. ສຳລັບມັດຈະກາຍ ກົດໄທທີ່ໜຶ່ງກໍກຳອຸ້ມເລີຍ ຈະກາຍແລ້ວເມາະ. ກາຍລະກຸ້ງບໍ່? ເຮັດຕະກຸ້ງ ສົກເລີອຳ. ຈະກາຍ ຣາບພໍສົມຄວນ ອັນເລົ່າເລື່ອງວິຖີຊີວິດເຕະເຜົ່າກຳມຸອີ ຢາຕາມົກຍົງ ຮົງຈະລຸ ແຕ່ວ່າປະອາມາດອກ ວິຖີຊີວິດນ້ອງປະປ່ຽນແປງ ປະອາທຶນ ປະອາຮອນ ຢາຢັດມັນມົກຍົງກໍອົມກໍປະຣອດ ຢາກີກໍມາການທີ່ວ່າເດຢໍ ອົມຢາຕາ ອົມຢາຕາ.